ຄົນທີ່ເຂົາຫາເງິນເກັ່ງໃນໂລກ ເຂົາມີສາມຂໍ້ຫຼັກໆ ຄື ໜຶ່ງ ຄວາມສະຫຼາດ. ແນ່ນອນ, ຄົນຫາເງິນເກັ່ງຄືຄົນສະຫຼາດ, ແຕ່ເຂົາບໍ່ໄດ້ສະຫຼາດຄືກັບຄົນທົ່ວໄປ. ບໍ່ແມ່ນເພາະເຂົາມີສະໝອງດີ, ການສຶກສາດີ ຫຼື ມີຄວາມຮູ້ຫຼາຍ, ແຕ່ເປັນເພາະເຂົາມັກຄິດ, ມັກຫາໄອເດຍ ແລະ ມັກວາງແຜນ. ສອງ ນັ້ນກໍຄືຄວາມກ້າຫານ. ແນ່ນອນ, ຖ້າຫາກເຈົ້າບໍ່ມີຄວາມກ້າຫານທີ່ຈະເຮັດຫຍັງບາງຢ່າງເພື່ອເງິນ ແລະ ເພື່ອຄວາມລ່ຳລວຍຂອງເຈົ້າ, ເຈົ້າຈະບໍ່ສາມາດເປັນຄົນທີ່ປະສົບຜົນສຳເລັດໃນການເງິນໄດ້ເລີຍ. ສະນັ້ນແລ້ວ, ເຈົ້າຈົ່ງກ້າຫານທີ່ຈະລົງມືເຮັດ, ກ້າຫານທີ່ຈະເວົ້າ, ກ້າຫານທີ່ຈະອອກໄປເຈີຜູ້ຄົນ, ກ້າຫານທີ່ຈະນຳສະເໜີສິນຄ້າຂອງເຈົ້າ ເພື່ອໃຫ້ຄົນຫຼາຍໆຄົນໄດ້ຮັບຮູ້ ແລະ ເຈົ້າກໍຈະໄດ້ຂາຍສິ່ງໆນັ້ນອອກໄປ. ແລະ ສາມ ນັ້ນກໍຄືຄວາມດຸໝັ່ນ. ຖ້າຫາກເຈົ້າຢາກລ່ຳລວຍ, ແຕ່ວ່າເຈົ້ານັ້ນບໍ່ມີຄວາມດຸໝັ່ນເລີຍ, ທາງທີ່ຈະລ່ຳລວຍນັ້ນມັນກໍເປັນໄປໄດ້ຍາກ. ເພາະຄົນທີ່ເຂົາປະສົບຜົນສຳເລັດ, ຄົນທີ່ເຂົາລວຍ, ເຂົາລ້ວນແລ້ວແຕ່ມີແຕ່ຄວາມດຸໝັ່ນ, ຄວາມພະຍາຍາມ, ຄວາມອົດທົນ ເພື່ອໃຫ້ໄດ້ສິ່ງທີ່ເຂົາຕ້ອງການນັ້ນມາ. ສະນັ້ນແລ້ວ, ຖ້າເຈົ້າຢາກປະສົບຜົນສຳເລັດ, ຖ້າເຈົ້າຢາກລ່ຳລວຍ, ເຈົ້າຈົ່ງນຳເອົາສາມຂໍ້ນີ້ໄປໃຊ້ ເພື່ອໃນຊີວິດຂອງເຈົ້າຈະໄດ້ປະສົບຜົນສຳເລັດໃນພາຍໜ້າ. ຂໍຂອບໃຈ.